ກັບມາອີກເທື່ອໃນຮອບທີສອງ ສຳລັບຍຳໝາກຕ້ອງສົດຊົງເຄື່ອງຮ້ານນີ້. ບອກເລີຍວ່າກັບມາຮອບນີ້ສະໃຈຄັກທຸກຄົນ ໝາກຕ້ອງເພິ່ນຍັງບັກຫຼາຍໆ. ຮອບນີ້ເພິ່ນຈັດໜັກຈັດເຕັມແຮງທຸກຄົນ ເບິ່ງຕາຫຼັງໝາກຕ້ອງເພິ່ນ. ບອກເລີຍວ່າລູກຄ້າທົ່ວນະຄອນໄກສອນເຮົາກິນແບບຈຸໃຈໄປເລີຍ. ບໍ່ຕ້ອງຫ່ວງວ່າຢ້ານເບິດທຸກຄົນ ຫຼາຍປະລ່ຳປະເຫຼືອ ເພາະວ່າເພິ່ນສະຕັອກເຄື່ອງໄວ້ເພື່ອລູກຄ້າທີ່ໜ້າຮັກທຸກຄົນເລີຍເດ້. ກ່ອນອື່ນເບິດ ເຮົາຈະມາບອກເສັ້ນທາງກ່ອນທຸກຄົນ ເຫັນ FC ຖາມມາຫຼາຍ. ເຮົາຈະເລີ່ມຕົ້ນຈາກວົງວຽນ 11 ແຍກ ຫຼືວ່າວົງວຽນຄັນໝາກປຽງເດີ ໃຫ້ທຸກຄົນຂີ່ຊື່ເຂົ້າມາທາງເສັ້ນສອງເລນເດີ ຂີ່ຊື່ລົງມາຕິກໆເລີຍທຸກຄົນ ບໍ່ຕ້ອງລ້ຽວທາງໃດ. ຮອບທີ່ແລ້ວນັ້ນເຮົາລົງຄລິບໄປ ມີແຕ່ FC ຖາມວ່າບໍ່ຮູ້ທາງ ໃຫ້ທຸກຄົນຂີ່ຊື່ລົງມາຈົນຮອດໄຟແດງເສັ້ນສອງເລນເດີ ໃຫ້ທຸກຄົນລ້ຽວຂວາ ລ້ຽວຂວາມາອີກໜ້ອຍໜຶ່ງກໍຮອດຮ້ານເພິ່ນແລ້ວທຸກຄົນ. ຮ້ານເພິ່ນກໍຈະຫາບໍ່ຍາກ ນີ້ຈະເປັນຮ້ານນີ້ເລີຍເດີນີ້. ນອກຈາກຍຳໝາກຕ້ອງຊົງເຄື່ອງແລ້ວ ຮ້ານເພິ່ນກໍຈະມີຂາຍຕົງຂາຍຕຳ ແຕ່ມື້ນີ້ເຮົາມານັ້ນຮ້ານຕຳເພິ່ນປິດ ເພາະວ່າຄຸນຍິງແມ່ເພິ່ນໄປທ່ຽວຢູ່ໄທວ່າຊັ້ນ ເພິ່ນເອງກໍເລີຍໄດ້ເປີດຮ້ານຂາຍໝາກຕ້ອງ ແລະ ທຸລຽນໄປກ່ອນ. ມາຮອບນີ້ທຸກຄົນ ປ້າ ມາເບິ່ງຫຼັງໝາກຕ້ອງເພິ່ນສັ່ງມາເພື່ອລູກຄ້າທັງຫຼາຍ. ຮອບນີ້ບໍ່ຕ້ອງເປັນຫ່ວງວ່າຢ້ານເບິດເດີທຸກຄົນເດີ. ຮອບທີ່ແລ້ວນັ້ນເຮົາມາກິນ ເຮົາຣີວິວລົງໄປນະ ຄົນມາຖາມຫຼາຍໆ ເພິ່ນວ່ານະ ໄດ້ຍິນເພິ່ນວ່າເປັນຕາເສຍດາຍຄັກທຸກຄົນ ບໍ່ໄດ້ມີໝາກຕ້ອງພຽງພໍລູກຄ້າ. ໃນມື້ທີ່ເຮົາລົງຄລິບໄປນັ້ນ ລູກຄ້າມາຖາມເປັນຮ້ອຍໆປາຍຄົນພຸ້ນນະ ເພິ່ນເລົ່າສູ່ຟັງ. ເຮົາກໍດີໃຈໄປນຳທຸກຄົນ ປ້າ ຄລິບເຮົາຄລິບດຽວສາມາດເຮັດໃຫ້ຂາຍໄດ້ຫຼາຍຂະໜາດນັ້ນບໍ? ຄວາມສຸກຂອງເຮົາໃນການລົງຄລິບ ໃນການແນະນຳຮ້ານອາຫານຕ່າງໆໃຫ້ທຸກຄົນໄດ້ຮູ້ແລ້ວ ສິ່ງທີ່ເຮົາຕ້ອງການກໍຄື ຖ້າວ່າຮ້ານໃດໄດ້ຂາຍດີຂາຍປັງ ທຸກຄົນ ເຮົານະດີໃຈ ດີໃຈໄປນຳແຮງ. ມາເບິ່ງໃນສ່ວນຫຼັງໝາກຕ້ອງເພິ່ນທຸກຄົນ ໜ່ວຍໃຫຍ່ເດັດໃຫຍ່ ປະລ່ຳປະເຫຼືອ ແລ້ວກໍເປັນຝອຍແບບອ່ອນໆທັງໃນ. ບໍ່ແນ່ໃຈວ່າເອີ້ນໝາກຕ້ອງອີ່ຫຍັງ ເຮົາລືມຊື່ແລ້ວ. ເປັນຕາຈັບມັນມືຄັກທຸກຄົນ ເກືອບໂຍນໃສ່ຕາກ້ອງຂ້ອຍ. ເບິ່ງນ້ຳແຈ່ວເພິ່ນທຸກຄົນ ຫຼາຍປະລ່ຳປະເຫຼືອທຸກຄົນ ເຮັດໄວ້ແບບນີ້ເລີຍ ບໍ່ໄດ້ພຽງພໍລູກຄ້າ. ເຮົານະມາກິນຮອບກ່ອນນັ້ນ ຮອບນີ້ກໍຄິດຢາກອີກທຸກຄົນ ແບບມາອີກ ຍັງຕິດໃຈຢູ່. ແຕ່ນ້ອງສາວຂຸນຂ້ອຍນະ ໄປເຮັດຫຍັງເນາະກັບເດັກນ້ອຍນະທຸກຄົນ. ລູກເພິ່ນກໍເປັນຕາແພງຄັກທຸກຄົນ ຂາວໆຕີໆ. ເບິ່ງທຸລຽນເພິ່ນກໍເປັນຕາແຊບຕາມັນຄັກທຸກຄົນ ເພິ່ນຄັດເກຣດ A ມາໃຫ້ເລີຍເດ້ເພິ່ນວ່າ. ຮອບທີ່ແລ້ວນັ້ນທີ່ເຮົາລົງຄລິບໄປ ມີໃຜມາຕາມເຮົາແດ່ທຸກຄົນ ຄອມເມັນມາຫາກັນແດ່ເດ້. ຄອມເມັນມາເບິ່ງດູວ່າລົດຊາດໝາກຕ້ອງແຊບຄືເຮົາຢູ່ບໍ່. ສຳລັບເຮົາແມ່ນໝາກຕ້ອງຮ້ານນີ້ເຕັມ 10 ໃຫ້ 10 ເບິດທຸກຄົນ. ໂອ້ ເປັນຕາສະອອນຄັກທຸກຄົນ ກຸ້ງເພິ່ນກໍອ່ອນໆ ເວລາກິນເຂົ້າໄປນັ້ນນະ ເຈົ້າ ລະມຸນລະໄມໃນປາກ ເອົາແທ້ເອົາວ່າທຸກຄົນ. ສ່ວນລາຄາແມ່ນເພິ່ນຈະມີກ່ອງ 50,000 ກີບ ແລ້ວກໍກ່ອງ 70,000 ເດີ. ເພິ່ນກໍຊິຂາຍຕາມໜ່ວຍນ້ອຍໜ່ວຍໃຫຍ່ຫັ້ນນະ ໜ່ວຍນ້ອຍກໍ 50 ໜ່ວຍໃຫຍ່ກໍປະມານ 70. ສ່ວນລາຄາທຸລຽນແມ່ນເຮົາບໍ່ຮູ້ທຸກຄົນ ເພາະວ່າເຮົາກໍລືມຖາມເພິ່ນ. ເຮົາເອງກໍໂຟກັສມາທີ່ຍຳໝາກຕ້ອງນີ້ທຸກຄົນ. ມື້ນີ້ເປັນອາກາດຮ້ອນແດ່ ຢາກໆ ກໍເລີຍແວະມາຫາເພິ່ນ. ເບິ່ງດູທຸກຄົນ ນ້ຳແຈ່ວເພິ່ນນະ ຈັກແມ່ນເພິ່ນບໍ່ໄດ້ຂີ້ແຈ່ວແລ້ວທຸກຄົນ ໃຫ້ຫຼາຍແທ້ຫຼາຍວ່າ. ໃຜທີ່ຮູ້ຈັກ ຫຼືວ່າເຄີຍມາຊິມແລ້ວກໍຄອມເມັນບອກກັນແດ່ເດີ. ສ່ວນໃຜທີ່ບໍ່ເຄີຍມາກໍມາຕາມເຮົາໄດ້ທຸກຄົນ ມາຕາມຄລິບວິດີໂອນັ້ນເລີຍ. ສຳລັບເສັ້ນທາງ ອາກາດແບບນີ້ ກິນຍຳໝາກຕ້ອງແບບນີ້ເຂົ້າໄປ ໂອ້ ຈັ່ງແມ່ນແຊບ. ໝາກຕ້ອງເພິ່ນໝາກຕ້ອງສົດເດີທຸກຄົນ ໝາກຕ້ອງສົດຊົງເຄື່ອງ ບໍ່ແມ່ນໝາກຕ້ອງດອງນະຈ້າ ເປັນໝາກຕ້ອງສົດຈ້າ. ເຊິ່ງເພິ່ນຈະນຳເຂົ້າຈາກປະເທດໄທແລນເຮົານັ້ນເອງຈ້າ ສົ່ງຕົງມາຈາກປະເທດໄທເລີຍທຸກຄົນ. ໂອ້ ເປັນຕາສະອອນຄັກ ເປັນຕາຢາກໄດ້ແນວມາປູກຢູ່ບ້ານເຮົາເນາະທຸກຄົນ ແບບນີ້ນະ. ມື້ນີ້ນາເອມນະ ຮູ້ສຶກວ່າຢາກແຮງນະ ຢາກຍຳໝາກຕ້ອງແບບນີ້ນະທຸກຄົນ. ໂອ້ຍ ໂຊກດີທີ່ເຮົາມານັ້ນຍັງມີ. ເນື້ອເພິ່ນທາງໃນຈະເປັນເນື້ອນຸ້ມໆອ່ອນໆ ກິນກັບກຸ້ງ ເຮົາບໍ່ແນ່ໃຈວ່າກຸ້ງອີ່ຫຍັງເຂົ້າໄປແບບນີ້ນະ. ໂອ້ ລະມຸນລະໄມຄັກທຸກຄົນ ກຸ້ງເພິ່ນນະອ່ອນໆ ຄ້າຍໆຄືເຮົາກິນກັບຝອຍທອງນັ້ນແໝ. ໃຜທີ່ຢາກມາຕາມເຮົາກໍມາເດີທຸກຄົນເດີ ຮ້ານເພິ່ນຈະເປີດທຸກໆມື້ຢູ່ເດີ. ໂມງເປີດຮ້ານເພິ່ນກຳລັງຈະປະມານ 9 ໂມງເຊົ້າໄປຫາ 6 ຫຼື 7 ໂມງແລງນີ້ ບໍ່ຈັກທຸກຄົນ ເຮົາກໍບໍ່ຈື່ເວລາ. ເປັນຕາສະອອນຫຍັງວ່າມີແຕ່ໜ່ວຍໃຫຍ່ໆເລີຍ. ເຮົາເອງນະທຸກຄົນ ກິນບໍ່ຢຸດເລີຍ ໜ່ວຍໜຶ່ງກິນຄົນດຽວເກືອບເບິດ. ບໍ່ຮູ້ວ່າອົດຫິວມາແຕ່ໃສທຸກຄົນເອີຍ. ເຮົາເອງບໍ່ຮູ້ວ່ານອກຈາກຮ້ານນີ້ໃນສະຫວັນນະເຂດມີຮ້ານໃດແດ່. ຖ້າຜູ້ໃດມີຮ້ານແນະນຳກໍບອກເຮົາແດ່ເດີທຸກຄົນເດີ ເຮົາຈະໄປຕາມ ໄປຊິມເບິ່ງດູວ່າລົດຊາດແຕ່ລະຮ້ານນັ້ນເປັນແນວໃດທຸກຄົນ. ຈະພະຍາຍາມໄປໃຫ້ຄົບທຸກຮ້ານໃນສະຫວັນນະເຂດເຮົານີ້ເບິ່ງ. ກໍມີຫຼາຍຮ້ານທີ່ຄອມເມັນເຂົ້າມາທຸກຄົນ ແຕ່ເຮົາກໍຍັງໄປບໍ່ທັນຮອດ ຈອດບໍ່ທັນເຖິງ. ຖ້າໄປບໍ່ຮອດຈອດບໍ່ເຖິງຮ້ານໃດກໍຂໍໂທດຂໍອະໄພນຳເດີ ຫຼືວ່າສາມາດຄອມເມັນມາໄດ້ເດີທຸກຄົນເດີ. ຄອມເມັນມາຕະຫຼອດ ແລະເອມເຫັນແລະເອມກໍຊິໄປ. ເພາະບາງຄົນຄອມເມັນເທື່ອດຽວ ແຕ່ເອມຍັງບໍ່ທັນໄປໃນມື້ນັ້ນ ແລ້ວພໍມື້ຕໍ່ມາເອມກໍລືມແລ້ວ ລົງຄລິບໃໝ່ກໍລືມແບບນີ້ຫັ້ນນາ.